ານສ້າງແບບເສື້ອຄໍປີ້ນເນາະ ແລ້ວກະທາງຊາຍເສື້ອມັນແບບວ່າຕໍ່ລະໄບ ມີກີບສອງຊັ້ນເນາະ. ຂັ້ນຕອນທຳອິດເຮົາກໍຈະມາເລີ່ມຈາກການສ້າງແບບຂອງຜືນເສື້ອມັນກ່ອນ. ການສ້າງແບບຜືນເສື້ອມັນກ່ອນເນາະ ເຮົາກໍ ໂຕນີ້ມັນເປັນແບບວ່າ ທາງດ້ານໜ້າມັນຈະເປັນແບບຄໍປີ້ນ ແຕ່ວ່າປະສົມແບບວ່າປ້າຍນຳເນາະ. ເຮົາກໍຈະມາເລີ່ມຈາກການເຜື່ອແຜ່ເນາະ ເຜື່ອເຈ້ຍໃນການສ້າງແບບກ່ອນ. ເຮົາກໍຈະມາແທກເນາະ ຈາກຈຸດນີ້ຫາຈຸດນີ້ເປັນການເຜື່ອເນາະ ເຜື່ອໃນຜືນເສື້ອນີ້ ເຜື່ອເຈ້ຍນັ້ນກໍຄືແທກເຂົ້າໄປເລີຍເນາະ ຈາກຈຸດນີ້ຫາຈຸດນີ້ 3 ນິ້ວ 3 ນິ້ວ ແລ້ວກໍຂີດລົງມາ ຂີດລົງມາເປັນເສັ້ນເນາະ. ເມື່ອຂີດໄດ້ແລ້ວ ເຮົາກໍຈະມາວັດແທກຕົວເສື້ອ ກໍຂີດຈາກຈຸດນີ້ລົງມາເລີຍເນາະ ຄວາມຍາວຂອງຕົວເສື້ອ ເປັນຕົວເສື້ອທີ່ວ່າຈາກບ່າໄຫຼ່ຫາແອວເນາະ ບໍ່ລວມກັບໂຕທີ່ມັນເປັນກີບເປັນລະໄບທີ່ເຮົາຕ້ອງມາຫຍິບຕໍ່. ຫາແອວກໍຄືໄດ້ເທົ່າໃດເຮົາກໍໝາຍໄວ້ ແລ້ວກໍຂີດເສັ້ນແອວອອກໄປເນາະ. ສ່ວນສັງເກດທາງເທິງເນາະ ທາງເທິງນີ້ເຮົາກໍຈະມາຂີດ ຄືຄວາມຍາວຂຶ້ນໄປນີ້ມັນເປັນຄໍປີ້ນທີ່ເຮົາຕ້ອງໄປຫຍິບຕໍ່ ສ້າງເລີຍຂຶ້ນຈາກແຜ່ນໜ້າເນາະ ແລ້ວເຮົາກໍຈະໄປຫຍິບຕໍ່ໃສ່ແຜ່ນຫຼັງຫັ້ນນະ. ຄວາມຍາວຂອງໂຕທີ່ວ່າເຮົາຂີດຊື່ຂຶ້ນໄປນີ້ເນາະ ເປັນຄໍປີ້ນທາງຫຼັງທີ່ເຮົາຕ້ອງຂີດຊື່ຂຶ້ນໄປນັ້ນ ຄວາມຍາວຈາກຈຸດນີ້ຫາຈຸດນີ້ເນາະ ກໍຄືເທົ່າກັບຄວາມກວ້າງຂອງແຜ່ນຫຼັງ ກໍຄືເທົ່າກັບຈຸດນີ້ຫາຈຸດນີ້ເນາະ ຂອງແຜ່ນຫຼັງ. ເຮົາກໍຂີດເສັ້ນຊື່ຂຶ້ນໄປເນາະ. ການເລີ່ມແທກກໍຄືແທກຄືແບບເສື້ອທົ່ວໄປ ແຕ່ວ່າເຮົາຈະແທກຈາກເສັ້ນນີ້ເຂົ້າໄປເນາະ ບໍ່ແມ່ນແທກຈາກເສັ້ນທີ່ເຮົາເຜື່ອເຂົ້າໄປ. ເຮົາຈະແທກຈາກເສັ້ນທີ່ເຮົາຂີດນີ້ເຂົ້າໄປ ກໍຄືບ່າໄຫຼ່ເນາະ ບ່າໄຫຼ່ຫານສອງ ໄດ້ເທົ່າໃດເຮົາກໍໝາຍໄວ້ເນາະ ແລ້ວເຮົາກໍລົດບ່າໄຫຼ່ຫຍັບລົງມາ. ໂຕນີ້ອາດຈະລົດໜ້ອຍຢູ່ເນາະ ປະມານ 2 ເຊັນເນາະ ເຮົາກໍໝາຍເປັນເສັ້ນບ່າໄຫຼ່ເນາະ. ແລ້ວເຮົາກໍຈະມາແທກຄວາມກວ້າງຂອງຄໍ ກໍຄື 3 ນິ້ວ ຄວາມເລິກ 3 ນິ້ວ ແທກເປັນຂໍ້ມາດຕະຖານໄວ້ກ່ອນເນາະ. ແລ້ວເຮົາກໍຈະມາຂີດເສັ້ນເຊື່ອມຕໍ່ຂອງຄໍ ຫຼັງຈາກນັ້ນເຮົາກໍຈະຂີດເສັ້ນຫຍັບຂຶ້ນໄປນີ້ເລີຍເນາະ ຂີດເລີຍຂຶ້ນມາເສັ້ນໜ້າ. ຄວາມກວ້າງຂອງແຜ່ນຄໍທີ່ມັນຕ້ອງປີ້ນໄປຫຍິບທາງດ້ານຫຼັງນັ້ນກໍຄື 1 ນິ້ວເນາະ ເອົາຄວາມກວ້າງປະມານ 1 ນິ້ວ ແລ້ວເຮົາກໍຈະຂີດຂຶ້ນໄປ ຂີດຈາກເສັ້ນບ່າໄຫຼ່ຂຶ້ນໄປ ແລ້ວເຮົາຈຶ່ງຄ່ອຍມາຂີດເສັ້ນຕໍ່ຂອງບ່າໄຫຼ່ອອກມາເນາະ ໂຕນີ້. ຫຼັງຈາກເຮົາໄດ້ຄໍປີ້ນແລ້ວເນາະ ເຮົາກໍຈະມາແທກຄວາມກວ້າງຂອງວົງແຂນ ກໍຄືຈາກຈຸດນີ້ຫາຈຸດນີ້ເນາະ ຄວາມກວ້າງຂອງວົງແຂນ ກໍຄືຮອບວົງແຂນຫານສອງ ແທກລົງມາໄດ້ເທົ່າໃດແລ້ວ ເຮົາກໍຂີດເສັ້ນເອິກອອກໄປເລີຍເນາະ ຂີດເສັ້ນເອິກອອກໄປເລີຍ. ແລ້ວເຮົາກໍຈະມາແທກບ່າໜ້າ ບ່າໜ້າກໍຄືຈາກເສັ້ນລົດບ່າໄຫຼ່ນີ້ເນາະ ຫາເສັ້ນເອິກນີ້ຫານສອງ ກໍໄດ້ເປັນເສັ້ນບ່າໜ້າ ໄດ້ເປັນເສັ້ນບ່າໜ້າແລ້ວກໍແທກບ່າໜ້າອອກໄປ ກໍຄືບ່າໜ້າເນາະ ຄວາມກວ້າງຂອງບ່າໜ້າຫານສອງ ໝາຍໄວ້. ສ່ວນເສັ້ນເອິກເນາະ ເສັ້ນເອິກກໍຄືຮອບເອິກຫານສີ່ ບວກອີກສອງເສັ້ນເພື່ອຫຍິບເກັດ ເສັ້ນແອວຄືກັນເນາະ. ແທກຈາກຈຸດນີ້ອອກໄປເນາະ ຈຸດທີ່ເຮົາຂີດເສັ້ນນີ້ຫຍັບອອກໄປ ຮອບແອວຫານສີ່ ບວກອີກສອງເສັ້ນ ແລ້ວເຮົາກໍຈະມາຂີດເສັ້ນເຊື່ອມຕໍ່ເສັ້ນເອິກກັບເສັ້ນແອວເນາະ. ແລ້ວສາມຈຸດນີ້ເນາະ ລົດບ່າໄຫຼ່ ບ່າໜ້າ ແລ້ວກໍຮອບເອິກ ກໍຄືເສັ້ນເອິກເນາະ ຄວາມກວ້າງຂອງເອິກກໍໃຊ້ໄມ້ບັນທັດສົບນົກໃນການໂຄ້ງ. ເຮົາກໍຈະໂຄ້ງວົງແຂນໄປເລີຍເນາະ. ສ່ວນຄໍໜ້າເນາະ ເຮົາຈະມາໃຊ້ໄມ້ບັນທັດເນາະ ໄມ້ບັນທັດສົບນົກ ໂຄ້ງລົງມາເລີຍເນາະ ຈາກຈຸດນີ້ ຄືຈາກນີ້ເນາະ ເປັນທີ່ວ່າຂໍ້ມາດຕະຖານທີ່ເຮົາໝາຍໄວ້. ເຮົາຈະແທກຫຍັບຈາກຂໍ້ມາດຕະຖານລົງມານີ້ປະມານຢູ່ 7 ນິ້ວ ແທ ກເລິກຫຍັບລົງມາອີກເນາະ ໂອ້ ຂໍໂທດ ປະມານຢູ່ 7 ເຊັນເນາະ 7 ເຊັນຕິເມັດ ຫຍັບລົງມາ 7 ເຊັນຕິເມັດ ແລ້ວເຮົາກໍຂີດໂຄ້ງ ໂຄ້ງຄໍເນາະ. ແລ້ວສ່ວນນີ້ເຮົາກໍໃຊ້ໄມ້ບັນທັດໂຄ້ງໃນການຂີດຫຍັບລົງມາ ເພື່ອວ່າທາງດ້ານໜ້າເນາະ ໃຫ້ມັນແບບວ່າເປັນໂຄ້ງໆໜ້ອຍໜຶ່ງ. ຫຼັງຈາກເວລາເຮົາໄປຕັດແບບ ເຮົາກໍຕັດເອົານີ້ຖິ້ມເນາະ ຕັດເອົານີ້ຖິ້ມ. ແລ້ວນີ້ເຮົາກໍໄດ້ແລ້ວສຳລັບແບບຂອງຜືນເສື້ອ. ສ່ວນລະໄບເສື້ອເນາະ ລະໄບເສື້ອກໍຄືເຮົາແທກເອົາມາເລີຍ ແທກເອົາມາເນາະ ຕາມເສັ້ນແອວນີ້ ແລ້ວເຮົາກໍມາແທກຈາກຈຸດນີ້ເນາະ ກໍຄືແທກເຜື່ອໄວ້ 3 ນິ້ວເຂົ້າມາເປັນຮອບກະໂພກ ຮອບກະໂພກຫານ 4 ບວກອີກ 2 ເຊັນ ເຮົາກໍມາຂີດເສັ້ນໂຄ້ງ. ຫຼັງຈາກນັ້ນເຮົາກໍຈະມາຂີດໃຫ້ມັນຊິກແຊັກລົງໄປຕາມນີ້ເລີຍເນາະ ຂີດຈາກຈຸດທາງດ້ານໜ້ານີ້ ຂີດລົງມາ ແລ້ວກໍໃຊ້ໄມ້ບັນທັດໂຄ້ງ ໂຄ້ງຊາຍເສື້ອເນາະ. ສ່ວນຄວາມຫ່າງຂອງເກັດໃນ ແລະ ເກັດ ທີ່ວ່າກີບໃນ ແລະ ກີບນອກເນາະ ກໍຄື 1 ນິ້ວ ນີ້ກໍ 1 ນິ້ວເນາະ. ແລ້ວເຮົາກໍມາຂີດໄດ້ເກັດທາງໃນແລ້ວ ກີບທາງໃນແລ້ວ ເຮົາກໍມາຂີດກີບທາງນອກເນາະ ຂີດໄປຕາມນີ້. ນີ້ກໍຈະໄດ້ແລ້ວສຳລັບແຜ່ນໜ້າ. ສ່ວນແຜ່ນຫຼັງ ແຜ່ນຫຼັງກໍຄືກັນກັບແຜ່ນໜ້າເນາະ ໂຕນີ້ ກໍຄື ໂຕນີ້ກໍຄືຄໍຫຼັງເນາະ ຫຍັບລົງມາ 1 ເຊັນຈາກເສັ້ນບ່າໄຫຼ່ ຫຍັບລົງມາ 1 ນິ້ວຈາກເສັ້ນບ່າໄຫຼ່ເນາະ. ສ່ວນຄວາມກວ້າງຂອງຄໍກໍຄືເທົ່າກັບຄວາມກວ້າງຂອງຄໍທາງດ້ານໜ້າເນາະ ຄໍທາງດ້ານຫຼັງ ຄວາມກວ້າງເທົ່າກັນ ບ່າໄຫຼ່ກໍໃຫ້ມັນກວ້າງເທົ່າກັນກັບບ່າໜ້າ. ແລ້ວເຮົາກໍໃຊ້ໄມ້ບັນທັດໂຄ້ງຄໍ ໂຄ້ງຄໍຫຼັງ. ສ່ວນນີ້ກໍບ່າໄຫຼ່ຄືກັນເນາະ ບ່າໄຫຼ່ຫານ 2 ລົດລົງມາ 2 ເຊັນ ແລ້ວກໍຂີດເປັນເສັ້ນຕໍ່ບ່າໄຫຼ່ເນາະ ຈາກເສັ້ນຄໍ. ບ່າໜ້າຫານ 2 ຮອບເອິກຫານ 4 ບວກອີກ 2 ເຊັນ ຮອບແອວຫານ 4 ບວກ 2 ເຊັນ ຮອບກະໂພກຫານ 4 ບວກ 2 ເຊັນ ແລ້ວກໍໃຊ້ໄມ້ບັນທັດໂຄ້ງເນາະ ໂຄ້ງປາຍເສື້ອນີ້. ແລ້ວເຮົາກໍຂີດໃຊ້ໄມ້ບັນທັດໂຄ້ງວົງແຂນ ເຊື່ອມຕໍ່ຈຸດເອິກຫາຈຸດແອວ ແລ້ວກໍຈຸດກະໂພກ. ນີ້ກໍໄດ້ແລ້ວສຳລັບແຜ່ນຫຼັງຂອງເສື້ອແບບຄໍປີ້ນ.